ສະບາຍດີວົງສະຖານ ວົງສະຫວັນ ສະບາຍດີຕ້າ ສະບາຍດີຍາລຸງໂພ ສະບາຍດີເບິດທຸກທ່ານ. ຄັນມັນໄດ້ແຕກແລ້ວນີ້ຍາກ ຄັນມັນບໍ່ທັນແຕກຫັ້ນໄດ້ຢູ່ເນາະ ຄັນມັນແຕກແລ້ວນີ້ຍາກໆ ລະ. ເອົ້າ ຂໍສະບາຍດີທຸກທ່ານເນາະ. ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People. Welcome to everyone. Bienvenue à toutes et à tous. ຍິນດີຕ້ອນຮັບທຸກທ່ານເນາະ. ສະບາຍດີທ່ານບຸດສະດີເນາະ. ບອກທ່ານຕົ້ນແດ່ເດີ ໃຫ້ເພິ່ນຮັບເອົາຂ້ອຍ ເພາະວ່າຂ້ອຍແອັດໄປດົນແລ້ວເພິ່ນບໍ່ຮັບເນາະ. ເຈົ້າບອກເພິ່ນແດ່ເດີ ເພາະວ່າຂ້ອຍຢາກລົມນຳເພິ່ນຢູ່. ສະບາຍດີສະຕີເວັນເນາະ ສະບາຍດີນະລົງ ສະບາຍດີສອນ ສະບາຍດີວົງສະຫວັນເນາະ. ເຂົ້າເພງຊາດກັນນະພຸ້ນນີ້ເນາະ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ. ຊາດລາວຜູກພັນໄມຕີ ຮ່ວມສາມັກຄີຮັກຮ່ວມກັນ. ຮັກຊາດຮັກປະເທດເຮົາ ຮັກເຈົ້າປົກເກດເກສາ ຮ່ວມຮັກຮ່ວມສາສະໜາ ແຕ່ບູຮານມາຮັກສາດິນແດນ. ບໍ່ໃຫ້ສັດໃດມາລວນ ຫາວີລົບກວນຍາດແຍ່ງຊິງເອົາ. ໃຜຂຶ້ນເຂົ້າມາຮູ້ວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ. ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກູ້ເອົາບັນເທົາທຸກກັນ. ຂອບໃຈເນາະ. ເອົາ ສະບາຍດີທຸກທ່ານຜູ້ເຂົ້າມາໃໝ່ເນາະ. ອັນນັ້ນແຫຼະ ຄັນເວົ້າເລື່ອງການແພດການໝໍນີ້ກໍສົນໃຈ ຢາກເວົ້າໃຫ້ຟັງຫຼາຍຢ່າງຢູ່. ລຸງນີ້ທຳມະດານີ້ຕາຍຕັ້ງແຕ່ຍັງໜຸ່ມພຸ້ນເນາະ ຕອນອາຍຸຍັງນ້ອຍ ເປັນຫົວໃຈບໍ່ດີ ຫົວໃຈໃຫຍ່ ຫົວໃຈໃຫຍ່ ຢູ່ບໍ່ຢູ່ກໍໃຫຍ່ ຫົວໃຈນະ. ຕັ້ງແຕ່ອາຍຸ 10 ປີພຸ້ນນະ ຫົວໃຈໃຫຍ່ນະ ເປັນໝາກເຫຼືອງ ຂີ້ໝາກເຫຼືອງ. ປົວພື້ນເມືອງຫຍັງກໍບໍ່ດີ. ບາດຊິມາດີ ມາດີຕອນເປັນບ່າວນີ້ໃດ໋ ຫຼິ້ນກິລາ ໄປເຕະບານ ຕີບານ ເຕະກະຕໍ້ ຫົວໃຈນັ້ນລະປົກກະຕິຂຶ້ນມາ ປົກກະຕິຂຶ້ນມາ ປາກົດວ່າບໍ່ຂະຫຍາຍ ແລ້ວກະມັນຜ່ອນລົງນະ ມັນເປັນປົກກະຕິ ຫຼຸດລົງໜ້ອຍໆ ແລ້ວນີ້ປົກກະຕິໄດ໋ນີ້ນະ ເຫັນບໍ່? ແລ້ວກໍປຶ້ງປັງແຂງແຮງ ຄືລູກຫຼານເຮັດນີ້ແຫຼະ. ສາທຸ ບຸນຄ້ຳນຳສູ່ເນາະ ເຮັດນຳບ້ານນຳເມືອງ ເຮັດນຳສັງຄົມ ເຮັດນຳວັດນຳວາ ເຮັດນຳສາສະໜາ ເຮັດນຳພະພຸດທະເຈົ້າ ເຮັດນຳຄວາມຄົນດີວ່າຊັ້ນໄປ. ອັນນີ້ກໍຊິແມ່ນອັນໜຶ່ງຄ້ຳຈູນ. ທຳມະດາລຸງຕ້ອງຕາຍຕັ້ງແຕ່ນ້ອຍໆ ກິນທຸກກິນຍາກ ກິນອຶດກິນຢາກ ຂາດເຂີນທຸກສິ່ງທຸກຢ່າງ ແຕ່ບໍ່ຕາຍ. ເກີດມາພ້ອມລຸງນີ້ ນຳຫຼັງລຸງນີ້ຕາຍເບິດແລ້ວ ບໍ່ມີແລ້ວ. ລຸງກໍຈະວ່າບຸນມີຢູ່ໃດ໋ ບຸນມີ ຖືວ່າບຸນມີ. ກັບໄດ້ມາຮຽນແພດຮຽນໝໍນີ້ ຫຼັງຈາກໄປເຂົ້າລີເຊແລ້ວກໍປ່ຽນມາຮຽນການແພດ ເອົາສູດການແພດມາຮຽນ. ດອກເຕີໂຣເລເລີ່ມສອນໃຫ້ເລື່ອງການແພດນີ້ ປະຈຳບ້ານນີ້ນະ ທຸກເອກະສານທີ່ລາວມາມອບໃຫ້ນີ້ ໄດ້ຮຽນນັ້ນນະ ຕັ້ງແຕ່ປີ 1973 ທ້າຍ 73 ຮຽນມາຈົນຮອດ 75 ແລ້ວເຂົາກໍໜີໄປ ເຮົາກໍເບິດ ບໍ່ໄດ້ຮຽນຕໍ່ ອັນນີ້ ແລ້ວກໍມາຮຽນຕໍ່ໝໍປະຕິວັດອີກ 2 ປີອີກ ລວມແລ້ວເປັນ 4 ປີ. ອັນນີ້ນີ້ ມັນເຮັດໃຫ້ເຮົາໄດ້ຮູ້ຈັກຫຼາຍຢ່າງເນາະ. ກະຄັນວ່າຮູ້ນີ້ມັນກະດີຫຼາຍຢ່າງເດ້ພີ່ນ້ອງເອີຍ. ຮູ້ການແພດການໝໍນີ້ ການກິນການຢາກນີ້ກະລະມັດລະວັງເລື່ອງຄວາມບໍ່ສະອາດເດີ. ອັນນີ້ເລື່ອງຄວາມບໍ່ສະອາດນີ້ ເລື່ອງໄວຣັສ ເລື່ອງອັນນັ້ນຕ່າງໆ ທີ່ມັນຢູ່ໃນເນື້ອໃນຊີ້ນໃນອາຫານການກິນນີ້ ລາວເຮົານີ້ ຄົນລາວເຮົານີ້ ຍ້ອນໂຕນີ້ ກິນສຸກກິນດິບນີ້ແຫຼະ. ເຮົາກິນດິບໃນຕ່າງປະເທດໄດ້ ງົວນີ້ ອາຫານການກິນນີ້ເຂົາກວດກາເບິດເດ້ ເຮົາຈັ່ງກິນດິບໄດ້ເດ້ ຈັ່ງກ້າກິນເດ້. ເລື່ອງການບໍລິໂພກນີ້ແຫຼະສຳຄັນເນາະ. ນອກຈາກນັ້ນເລື່ອງການບໍລິຫານຮ່າງກາຍເນາະ ຈະວ່າສັ້ນໆ ເລື່ອງຢູກເລື່ອງຢານີ້ເພິ່ງນ້ອຍທີ່ສຸດເນາະ. ເອົາ ເຂົ້າລາຍການນີ້ແຫຼະບາດນີ້ນະ. ມື້ນີ້ປະເດັນຂອງເຮົາກໍແມ່ນວ່າ ນາຍົກຝາກຄວາມຫ່ວງໃຍນ້ຳຖ້ວມເຖິງຫວຽດນາມ. ແຕ່ນ້ຳຖ້ວມລາວ ນາຍົກລາວມິດຈີລີ. ພີ່ນ້ອງຄິດເບິ່ງດູວ່າເປັນຫຍັງຈັ່ງເປັນຈັ່ງຊັ້ນ? ທ້າວສອນໄຊນີ້ຢູ່ຕ່າງປະເທດນີ້ ຝາກຄວາມຢ້ຽມຢາມຖາມຂ່າວ ມາເລ່ຍໄລ ມາດູດເງິນຂອງຄົນລາວໃນອາເມລິກາ ໃນນິວຢອກ ໃນການາດານີ້ ທ້າວສອນໄຊວ່າເອົາໄປຊ່ວຍນ້ຳຖ້ວມ. ພາກັນຮິບໂຮມໄປໃຫ້ ອຶກກະທຶກນຶກນອງວ່າຊັ້ນໄປ. ຢູ່ໃນການາດານີ້ກໍຫຼາຍຄົນຮິບໂຮມໄປໃຫ້ ຮອດຄູບາອາຈານພຸ້ນແຫຼະ ໃຈອ່ອນ ຮິບໂຮມໄປໃຫ້ ກໍແລ້ວແຕ່ເພິ່ນເນາະ. ເພິ່ນເປັນຫ່ວງເປັນໃຍເດ້ ເພິ່ນຝາກໄປນຳ ຝາກຊີ້ນນຳເສືອວ່າຊັ້ນໄປ ຝາກເນື້ອນຳເສືອ. ເພິ່ນຝາກເນື້ອນຳເສືອ. ເສືອກັບເນື້ອມັນບໍ່ຖືກກັນຢູ່ແລ້ວ. ນີ້ແຫຼະ ມັນບໍ່ເຄີຍຄິດຫ່ວງໃຍຊາດລາວແມ່ນ ນ້ອງຈັນທະວີ. ເປັນຫຍັງມັນຈຶ່ງບໍ່ຂໍໂທດປະຊາຊົນ? ການກະທຳແມ່ນຄວາມຜິດ ອັນນີ້ແມ່ນການນະໂຍບາຍລັດຖະບານ. ແມ່ນນະໂຍບາຍລັດຖະບານ. ເລື່ອງເຂື່ອນເລື່ອງຫຍັງກໍແມ່ນນະໂຍບາຍລັດຖະບານ. ມັນລືມຄົນລາວພີ່ນ້ອງ, ມັນລືມວ່າມັນເປັນລາວ, ມັນລືມວ່າເປັນປະເທດຫວຽດນາມໄປແລ້ວ. ບັກສອນໄຊມັນລືມວ່າມັນເປັນຫວຽດນາມໄປແລ້ວໃດ໋ ພີ່ນ້ອງເອີຍ. ມັນວ່າດຽວນີ້ນະມັນຕ້ອງແມ່ນຫວຽດນາມ, ປະເທດນະເປັນປະເທດຫວຽດນາມ. ລາວນີ້ມັນມາເປັນເຈົ້າແຂວງຊື່ໆໃດ໋, ມັນບໍ່ໄດ້ເປັນເຈົ້າແຂວງ. ມັນຝາກຄວາມຫ່ວງໃຍໄປເດີ ນຳປະເທດຫວຽດນາມພຸ້ນແຫຼະ. ນຳບັກໂຮຈິມິນພຸ້ນແຫຼະພີ່ນ້ອງເອີຍ, ມັນຝາກໄປ. ມັນຂໍໂທດ, ມັນສົ່ງເງິນໄປ. ມັນຂົນຂວາຍເງິນໄດ້, ມັນກໍຝາກໄປຫວຽດນາມພຸ້ນ. ລາວເຮົານີ້ເຂື່ອນແຕກໃສ່ຫົວມັນບໍ່ສົນ. ມັນບໍ່ສົນ. ແກ້ໄຂກັນເອງມັນກໍບໍ່ສົນ. ເອົ້າ ກ່ອນຈະເຂົ້າໄປເບິດນີ້ ຄົນຊຳເໜືອເຂົາດ່າມັນທຸກມື້ທຸກມື້ນີ້ ມັນກໍບໍ່ສົນ. ຄົນຊຳເໜືອເຂົາດ່າທຸກມື້ເດ້ພີ່ນ້ອງ, ເຂົາດ່າບັກລາວແດງນີ້ນະ. ດ່າມັນທຸກມື້ ມັນກໍບໍ່ສົນ. ເຂົາຮຽກຮ້ອງແນວໃດມັນກໍບໍ່ສົນພີ່ນ້ອງເດີ. ໃຫ້ພວກທ່ານມາຟັງ. ເຮົານີ້ແມ່ນວ່າເປັນປະຊາຊົນ ຈັກມາຈັກກີ່ເຊັ່ນພໍ່ມາແມ່ມາແລ້ວ ເກີດຕາຍຕາຍເກີດຢູ່ແຜ່ນດິນອັນນີ້ ພື້ນຜາໜ້າດິນອັນນີ້ເນາະ. ນັບແຕ່ກ່ອນສະໄໝສົງຄາມ ພວກເຮົານີ້ກະພ້ອມກັນຢູ່ແນວນີ້. ເບິ່ງແມ້ ບ້ານເມືອງເຮົາຢູ່ຂອບເຂດອ້ອມຂ້າງນີ້ ແຖວເຮົານີ້ ທີ່ເລີມີລຸງລັບຫ້ວຍນັ້ນຫ້ວຍນີ້ເນາະ ຈົນວ່າມີປະຫວັດສາດມາເນາະ ລຸງລັບທີ່ນັ້ນທີ່ນີ້ ຍ້ອນອະເລີ ຍ້ອນວ່າເຮົານີ້ແຕ່ເລີມາແຕ່ເຮົາມີຖິ່ນຖານຢູ່ນີ້ ມີຖິ່ນຖານ ມີພູມລຳເນົາ ມີເຂດນ້ຳລຽນດິນທີ່ອຸດົມສົມບູນ ມາແຕ່ດຶກດຳບັນ ເຮົາຈັ່ງຢູ່ໄດ້ມາຮອດຊຸມື້ນີ້. ບັດນີ້ແລ້ວມາຮອດມື້ນີ້ ແລ້ວຖືວ່າມີໄພຄຸກຄາມແນວນີ້ ຄຸກຄາມກໍຄືວ່ານັ້ນເນາະ ມັນບໍ່ແມ່ນໄພທຳມະຊາດແບບຫາກເກີດຫາກເປັນເນາະ ມີບຸກຄົນ ມີບໍລິສັດ ມີກຸ່ມຄົນ ເຮັດໃຫ້ເຮົາທີ່ວ່ານຳເສີທຳມະຊາດບໍ່ໄດ້ ເໝືອນກັບສະໄໝພໍ່ແມ່ເຮົາທີ່ອ້ວນເຄີຍຢູ່ເຄີຍກິນມາເນາະ ເຮັດແນວໃດກໍເຮັດ ເຮັດແນວໃດເຮົາກໍຈັກໄປກໍເລີຍນັ້ນແຫຼະ ເຮົາຈຶ່ງຮ້ອງຂໍແຕ່ຄວາມເປັນທຳເນາະ ຖືວ່າພາກສ່ວນເລີຍທີ່ມາວ່າເລີຍກໍຢ່າ ສົມມຸດວ່າຊິວ່າ ວ່ານ້ຳນີ້ກິນໄດ້ເສືອໄດ້ ຖ້າວ່າເຮົາບໍ່ເຮັດນາຜິດບໍ່? ຄຳຖາມຂ້ອຍເໜືອເຈີ ຂ້ອຍຄິດວ່າບໍ່ຜິດ ເຮັດເລີຍຈັ່ງວ່າບໍ່ຜິດເນາະ. ບາດນີ້ເນື່ອງເມື່ອທີ່ວ່າເຮົາຖາມຕອບວ່າ ພວກທ່ານທີ່ມາເຜີຍແຜ່ຜົນກວດຂອງນ້ຳໃນແນວນັ້ນແນວນີ້ ວ່າເສືອໄດ້ກິນໄດ້ ແລ້ວບາດນີ້ແມ່ນຜູ້ໃດຊິມາຮອງຮັບກັບເຮົາເນາະ? ດຽວນີ້ເຮົາຊອກຫາຜູ້ຄົນທີ່ມາຮອງຮັບກັບເຮົາວ່າ ໂອ້ ນ້ຳເຈົ້ານີ້ເສືອໄດ້ ດິນເຈົ້ານີ້ສ້າງໄດ້ ບໍ່ມີຖ່ານພິດ ບໍ່ມີເຄມີ. ຄັນຜູ້ໃດມາຮັບ ມາລົງລາຍເຊັນກັບໄທເຮົາ ມາຂຽນບົດບັນທຶກກັບໄທເຮົາ ແມ່ນວ່າເຮົາກໍເຊື່ອໂລດ ເຮົາກໍຍອມຕາຍໄປ. ຖ້າຜູ້ໃດຊິມາຕົວະເຮົາຮອດຂັ້ນນັ້ນໄດ້. ແຕ່ວ່າເທື່ອນີ້ເຮົາ ແນວໃດເຮົາກໍບໍ່ເຊື່ອຜູ້ແລ້ວ ວ່າເຂົາຈັກຊິເຮັດແນວໃດເຮົາ. ມັກບໍ່ມັກກໍມີສານພິດ ມີເຄມີຢູ່ແລ້ວ. ຖືວ່າເຮົາແມ່ນບໍ່ເຊື່ອ ບໍ່ເຊື່ອແລ້ວ. ແລ້ວກໍເຮົາກໍບໍ່ສາມາດຈະເອົາຊີວິດໄປສ່ຽງໃສ່ໄດ້. ຕາມທັດສະນະຂອງເຮົາແລ້ວແມ່ນວ່າ ສຳລັບປີນີ້ແລ້ວແມ່ນວ່າ ບໍ່ເຮັດແຕ່ເຮົານານີ້ ຖ້າບໍ່ມີພາກສ່ວນເລີເນາະ ຫຼືວ່າອົງກອນເລີມາຮັບຄ້ຳປະກັນກັບເຮົາເນາະ ຂຽນບົດບັນທຶກກັນວ່າ ນ້ຳເຈົ້ານີ້ແມ່ນບໍ່ມີແທ້ສານເຄມີ ມາຂຽນບົດບັນທຶກກັບເຮົາ ເຊັນສັນຍາກັບເຮົາ ປະຊາຊົນລ່ອງວຽນລ່ອງຊຳເຮົານີ້ ແມ່ນຢາກເຮັດເຮົາກໍເຮັດ ວ່ານັ້ນເດ້. ຖ້າມີຄົນຮັບປະກັນ ຖ້າບໍ່ມີຄົນຮັບປະກັນ ຮອດຂັ້ນນັ້ນຖືວ່າເຮົາບໍ່ສາມາດເຮັດ ວ່າຊັ້ນຊິ. ອັນທີສອງມາ ຖືວ່າການຕໍ່ສູ້ນີ້ກໍແມ່ນແລ້ວ ຖືວ່າແຕ່ເຮົານີ້ແມ່ນບໍ່ມີຫຍັງເລີຍ ມີແຕ່ຕີນມື ຄວາມຮູ້ບໍ່ມີ ເປັນປະຊາຊົນທີ່ວ່າດ້ອຍການສຶກສາມາ ແຕ່ດຶກດຳບັນມາວ່າຊັ້ນເສຍ. ເພາະສະນັ້ນຖືວ່າເຮົານີ້ມີແຕ່ຈິດໃຈກັບຕີນມືເນາະ ຄວາມຮູ້ບໍ່ມີ. ຜູ້ໃດເຈີອ້ວນກໍແມ່ນວ່າເວົ້າໄປແລ້ວກໍແມ່ນໄຫ້ໄປພ້ອມ ຮູ້ສຶກວ່າມີອັນວ່າຂົ່ມຂູ່ເຮົາແລ້ວເດ້ ຖືວ່າເຮົາເສຍຊີວິດຕາມທຳມະຊາດບໍ່ໄດ້ແລ້ວນີ້. ບັດນີ້ຜູ້ໃດເຈີຮ້າຍ ເຈີຄຽງໂມໂຫ ກໍແມ່ນວ່າສຳນຶກຮອດເຈີເລີແມ່ນມີແຕ່ຢາກຮ້າຍ ໂມໂຫ ຖືວ່າເປັນຈິດສຳນຶກຂອງປະຊາຊົນ ແຕ່ວ່າເຫັນແລ້ວກໍເຮັດ. ຖືວ່າໄທເຮົານີ້ແມ່ນວ່າຂໍຄວາມເປັນທຳ ຍັງມີບໍ່ໂລກອັນນີ້ຄວາມເປັນທຳ? ຮູ້ແຕ່ວ່າເຮົາທີ່ຂໍຄວາມເປັນທຳຢ່າງດຽວ ວ່າຢູ່ໆ ແມ່ນວ່າເຮົາເສຍຊີວິດມາໄດ້ຫຼາຍໆກວ່າປີ ສຸດທ້າຍມາຮອດມື້ນີ້ລະເປັນອັນນີ້ ຈາກໜ້າມືເປັນຫຼັງມື ຈາກນ້ຳເຄີຍກິນດິນເຄີຍສ້າງ ກໍຖືວ່າເທື່ອນີ້ແມ່ນວ່າຊິເຮັດໃຫ້ຊີວິດເຮົາປ່ຽນແປງໄປແນວອື່ນ ຊິເຮົາເຮັດແນວໃດ? ເຮົາກໍຢາກຖາມໄປພາກສ່ວນທີ່ກ່ຽວຂ້ອງ ພວກທ່ານຊິຂ້າພວກເຮົາບໍ່? ຄັນຊິຂ້າລະແມ່ນວ່າຂ້າເລີຍ ພວກເຮົາກໍຂານທໍລະມານຢູ່ເນາະ. ຖ້າບໍ່ຂ້າກໍແມ່ນວ່າແກ້ໄຂໃຫ້ພວກເຮົາ ໃຫ້ພວກເຮົາໄດ້ຢູ່ໄດ້ກິນໄດ້ ມີນ້ຳເສີ ມີດິນສ້າງ ຄືຜ່ານມາ ບໍ່ຕ້ອງເຮັດແບບນີ້ ແບບຄຸກຄາມເຮົາ ທີ່ເຮົາຢູ່ແບບຕາຍທັງເປັນຈັ່ງຊີ້ ຖືວ່າເຮົາບໍ່ຮອງຮັບໄດ້. ນີ້ພີ່ນ້ອງ ອັນນີ້ແມ່ນຄົນຊຳເໜືອ ຄົນຊຳເໜືອ ຄົນຊຽງຂວາງ ຄົນພື້ນຖານຂອງການປະຕິວັດ. ດຽວນີ້ເຂົາສຳນຶກແລ້ວ ເຂົາຮູ້ແລ້ວວ່າ ການນຳພວກປະຕິວັດ ພວກຄອມມິວນິດມາປົກຄອງນີ້ ມັນເປັນແບບນີ້ແຫຼະ. ອັນນີ້ແມ່ນຜົນເກັບກ່ຽວ. ດັ່ງນັ້ນ ຂ້າພະເຈົ້ານີ້ປະກາດຂໍຮ່ວມມືກັບຄົນຊຳເໜືອເໝືອນກັນ ຕໍ່ສູ້ເພື່ອພີ່ນ້ອງປະຊາຊົນຄົນທັງປະເທດ. ແຕ່ຄົນຊຳເໜືອຕ້ອງພາລຸກຂຶ້ນ. ຄັນຄົນຊຳເໜືອລຸກຂຶ້ນ ໃນວົງຂອງພັກຂອງລັດກໍມີຄົນຊຳເໜືອ. ຂ້າພະເຈົ້າຂໍຄຽງຂ້າງກັບຄົນຊຳເໜືອ ລຸກຂຶ້ນຕໍ່ສູ້ສຳລັບຄວາມເປັນທຳອັນນີ້ ເພື່ອທວງຄວາມເປັນທຳ ເພື່ອຂັບໄລ່ພວກທີ່ເຫັນແກ່ຜົນປະໂຫຍດສ່ວນຕົວນີ້ ອອກໄປຈາກອຳນາດ ຄືບັກສອນໄຊ ບັກທອງລຸນນີ້. ຄົນຊຳເໜືອນັ້ນຕ້ອງມີແກ່ນສານຂອງຫົວໃຈນີ້. ແຕ່ກ່ອນພວກທ່ານຄິດວ່າຊິໄດ້ການປະຕິວັດແລ້ວ ຊິໄດ້ຄວາມເປັນທຳ, ແຕ່ດຽວນີ້ມັນບໍ່ໄດ້ແລ້ວ, ມັນເປັນແກວໄປໝົດແລ້ວ. ດຽວນີ້ຂ້າພະເຈົ້າເຊື່ອວ່າຄົນຢູ່ໃນລາວນັ້ນຟັງຂ້າພະເຈົ້າແນ່ນອນ ແລະ ດຽວນີ້ເລີ່ມເຂົ້າໃຈຄືກັບລິງນ້ອຍເວົ້ານັ້ນແຫຼະ, ເລີ່ມເຂົ້າໃຈ. ຄົນຢູ່ໃນຕ່າງປະເທດກໍເລີ່ມເຂົ້າໃຈ, ຫຼາຍຄົນເຂົ້າໃຈດຽວນີ້ນະ. ຕັ້ງແຕ່ກ່ອນເຂົາເຈົ້າດູຖູກຢຽດຫຍາມຂ້າພະເຈົ້າ, ດຽວນີ້ເລີ່ມ respect ພີ່ນ້ອງ, ເລີ່ມ respect. ບໍ່ວ່າໃນວັດໃນວາ, ບໍ່ວ່າໃນສັງຄົມ, ແຕ່ກ່ອນນັ້ນເມີນ, ດູຖູກ, ເຍາະເຍີ້ຍ, ວ່າຂ້າພະເຈົ້ານີ້ບ້າການເມືອງ. ຂ້າພະເຈົ້າເປັນຄົນທີ່ຮູ້ເຫັນກ່ອນ, ເຂົ້າໃຈກ່ອນ, ຈຳເປັນຂ້າພະເຈົ້າຕ້ອງມາເວົ້າຄວາມຈິງ. ເຫັນບໍ່ລະ? ຈຳເປັນຕ້ອງມາເວົ້າຄວາມຈິງ, ແຕ່ມັນຜິດໃຈພວກມັນ. ມັນຜິດໃຈພວກມັນຢູ່ບ່ອນໃດ? ເພາະພວກມັນເປັນຄົນຢາກ, ພວກມັນເປັນຄົນເຫັນແກ່ໂຕ, ພວກມັນເປັນຄົນຊຳອອຍ, ພວກມັນເປັນຄົນມັກງ່າຍ. ມີບາງຄົນມາສະເໜີໃຫ້ຂ້າພະເຈົ້າ, ອຸ້ຍ 4-5 ປີມາເປັນເລື່ອງເກົ່າ, ຕ້ອງເວົ້າເລື່ອງໃໝ່ໄປເລື້ອຍໆ. ເສຍຫຍ້າປົກຂີ້ໝາໄປເລື້ອຍໆ, ເລື່ອງເກົ່າ, ເລື່ອງເກົ່າກັບວາງໂຕເປັນກາງ, ຄວາມເພິ່ນຢາກເວົ້າຫັ້ນນະ. ອັນໃດເລື່ອງເກົ່າ? ເຈົ້າອົບພະຍົບມານີ້ກໍເປັນເລື່ອງເກົ່າ, ແມ່ນເລື່ອງເກົ່າ. ເຂົາຍຶດບ້ານຍຶດເມືອງເຈົ້າກໍເປັນເລື່ອງເກົ່າ, ເຂົາຂ້າພໍ່ຕີແມ່ເຈົ້າກໍເປັນເລື່ອງເກົ່າ, ເຂົາຈູດເລົ້າເຜົາເຮືອນເຈົ້າກໍເປັນເລື່ອງເກົ່າ, ເຈົ້າຕາຍໃນນ້ຳຂອງກໍເປັນເລື່ອງເກົ່າ. ຄັນຊັ້ນຄົນຂ້າຄົນ, ຄົນປຸ້ນຄົນ, ຄົນລັກຄົນ, 10 ປີກໍແລ້ວ ເຂົາຍັງສືບເອົາຄະດີ, 10 ປີ 20 ປີ ເຂົາຍັງເອົາຂຶ້ນສານ. ມັນເປັນເລື່ອງເກົ່າ. ໃນປະເທດທີ່ຈະເລີນນີ້ເຂົາລືມບໍ່ໄດ້ເດ້. ສະບາຍດີປະຢູນ. ບໍ່ມີອັນໃດລືມ. 40-50 ປີ ເຂົາກໍຍັງຟື້ນຂຶ້ນມາ. ແຂວງຫົວພັນ ຜົ້ງສາລີ ແມ່ນເບິດແຫຼະ. ຈະຮ່ວມມືກັບພວກທີ່ວ່າຫຼົງຜິດຫັ້ນນະ ແລ້ວມາເວົ້າຖືກນີ້ນະ. ອັນໃດກໍເລື່ອງເກົ່າເບິດວ່າຊັ້ນ. ເຂົາຍຶດດິນຍຶດດອນກໍເປັນເລື່ອງເກົ່າ. ບໍ່ໃຫ້ເວົ້າເລື່ອງເກົ່າ. ພວກເພິ່ນເວົ້າແບບນັ້ນ ເພິ່ນຢາກປັດຄວາມບໍ່ຖືກຕ້ອງຂອງເພິ່ນນັ້ນອອກໄປ. ຢາກໃຫ້ໝູ່ລືມໂຕເອງເຮັດບໍ່ດີຫັ້ນນະ. ນັ້ນແຫຼະ ຢາກໃຫ້ໝູ່ລືມ ເລີຍເປັນແບບນັ້ນ. ແຕ່ທີ່ຈິງແລ້ວຄວາມຍຸຕິທຳນີ້ຈະເປັນເລື່ອງເກົ່າເລື່ອງໃໝ່ ເຂົາເອົາມາສຶກສາໄດ້ໃນ ອັນທີ່ວ່າເຂົາຈະເລີນຄູ່ມື້ນີ້ ເຂົາເອົາເລື່ອງເກົ່າໄດ້ມາສຶກສາພີ່ນ້ອງ. ປະເທດທີ່ເຂົາຈະເລີນຄືປະເທດການາດານີ້ເນາະ ອັນນັ້ນນະ ພີ່ນ້ອງລູກຫຼານ ທຸກຢ່າງເຂົາເອົາເລື່ອງເກົ່າມາສຳຫຼວດກວດກາ. ເຂົາເອົາເລື່ອງເກົ່າ ມາທົບທວນໄດ໋.